າຍດີ ສະບາຍດີພໍ່ແມ່ພີ່ນ້ອງທາງ ສປປ ລາວ. ມື້ນີ້ຂ້າພະເຈົ້າ ບອບບີ້ ອິນທະຈັກ ຈະມາແນະນຳໃຫ້ຮູ້ຈັກກ່ຽວກັບບໍລິສັດອິນດຣີມ ກະເປັນທຸລະກິດທີ່ມາແຮງທີ່ສຸດເນາະ ໃນປີ 2020 ນີ້. ຖ້າໃຜບໍ່ຢາກພາດເນາະ ບໍ່ຢາກພາດ ໃຫ້ຕັ້ງໃຈຟັງໃຫ້ດີເນາະ ວ່າເປັນຫຍັງເຮົາຄວນເຖິງຈະເຮັດບໍລິສັດອິນດຣີມນີ້ເນາະ. ກະຄືເປັນບໍລິສັດທີ່ມີຊື່ໂປຣເຈັກວ່າປົດໜີ້ເນາະ ຂອງບໍລິສັດອິນດຣີມ. ຄົນທີ່ມີໜີ້ສົມຄວນຈະເຮັດເນາະ ເພາະວ່າຈະສາມາດໃຫ້ເຮົາມີລາຍໄດ້ໄປປົດໜີ້ປົດສິນໄດ້ເນາະ ເຮັດໃຫ້ຊີວິດການເປັນຢູ່ດີຂຶ້ນເນາະ. ກະຂໍພຽງແຕ່ທ່ານຮູ້ມື້ນີ້ແລ້ວ ຮີບຕັດສິນໃຈເຂົ້າມາຢູ່ໃນທຸລະກິດທີ່ມີຊື່ວ່າອິນດຣີມນີ້ເນາະ ທ່ານກໍຈະປະສົບຜົນສຳເລັດແລ້ວເນາະ. ພຽງແຕ່ທ່ານຮູ້ມາກ່ອນໝູ່ ແລ້ວເຂົ້າມາຢູ່ກ່ອນໝູ່ເນາະ ເປັນໂອກາດດີ ເພາະວ່າໃນໄວໆນີ້ເພິ່ນກະຊິມາເປີດໂຕຢູ່ທີ່ ສປປ ລາວເຮົາເນາະ ຢູ່ທີ່ນະຄອນຫຼວງວຽງຈັນ. ຖ້າໃຜຮູ້ແລ້ວເນາະ ຮີບຕັດສິນໃຈເຂົ້າມາສຶກສາຂໍ້ມູນກ່ອນໝູ່ເນາະ ທ່ານກໍຈະເປັນຄົນທຳອິດເນາະ ຕົ້ນສາຍຂອງ ສປປ ລາວເຮົາເນາະ ແລ້ວກໍເປັນໂອກາດງ່າຍເລີຍທີ່ທ່ານຈະປະສົບຜົນສຳເລັດກັບອິນດຣີມ. ເພາະວ່າກ່ອນອື່ນກໍຕ້ອງມາແນະນຳໃຫ້ຮູ້ຈັກກ່ຽວກັບຜູ້ບໍລິຫານຂອງເພິ່ນເນາະ. ຜູ້ບໍລິຫານຂອງເພິ່ນທ່ານໜຶ່ງເນາະ ກໍເປັນປະທານບໍລິສັດເລີຍວ່າຊັ້ນສາ. ກໍຖ້າເວົ້າໄປກໍຄົງຊິມີຄົນຮູ້ຈັກຢູ່ແລ້ວເນາະ. ສຳລັບຜູ້ບໍລິຫານທ່ານນີ້ມີຊື່ວ່າຄຸນກ້ອງເນາະ ຄຸນກ້ອງ ເຈົ້າຂອງລາຍການອາຍຸນ້ອຍ 100 ລ້ານ ທີ່ອອກອາກາດທາງຊ່ອງເວີກພອຍເນາະ ຊ່ອງ 23 ເນາະ ທາງຊ່ອງເວີກພອຍ. ໃຜກໍຄົງຈະໄດ້ເຄີຍເບິ່ງເຄີຍຊົມລາຍການຂອງເພິ່ນດີເນາະ. ແລ້ວກໍມີໝູ່ເພື່ອນຂອງເພິ່ນສີ່ຫ້າທ່ານເນາະ ຂ້າພະເຈົ້າກໍຊິບໍ່ໄດ້ໄປເອີ່ຍເຖິງຫຼາຍເນາະ ເພາະວ່າເນັ້ນຫຼັກໆທີ່ທຸກຄົນສົມຄວນທີ່ຈະມາເຮັດທຸລະກິດອິນດຣີມນີ້. ທຸກຄົນທີ່ເຂົ້າມາກໍມີເປົ້າໝາຍດຽວກັນ ກໍຄືມາຫາເງິນເນາະ ມາຢາກມີລາຍໄດ້ເນາະ. ແລ້ວກໍແນ່ນອນເນາະ ສຳລັບມື້ນີ້ກໍຊິມາເຈາະຈົງເຖິງລາຍໄດ້ກັນໂດຍສະເພາະເນາະ ວ່າທຸລະກິດເຮົາເຮັດແນວໃດ ແລ້ວຈະມີລາຍໄດ້ແບບໃດເນາະ. ສຳລັບທຸລະກິດເຮົາທີ່ມີຊື່ວ່າອິນດຣີມນີ້ເນາະ ເປັນທຸລະກິດທີ່ຈົດທະບຽນເນາະ ຈົດທະບຽນເປັນບໍລິສັດຂາຍຕົງເນາະ ຫຼືວ່າບໍລິສັດເຄືອຂ່າຍ ເຄືອຂ່າຍໜຶ່ງເນາະ. ແຕ່ຂໍ້ດີຂອງບໍລິສັດເຮົາ ເປັນບໍລິສັດເຄືອຂ່າຍກໍຈິງເນາະ ແຕ່ສະມາຊິກບໍ່ຈຳເປັນຕ້ອງຂາຍສິນຄ້າ. ສະມາຊິກກໍຈະຖາມວ່າບໍ່ຂາຍສິນຄ້າແລ້ວຊິມີລາຍໄດ້ແນວໃດເນາະ. ງ່າຍໆເນາະ ສະມາຊິກທີ່ເຂົ້າມາສະໝັກເປັນສະມາຊິກຂອງອິນດຣີມເນາະ ກໍຈະສະໝັກໃນຂັ້ນເລີ່ມຕົ້ນສຸດເນາະ ໃນລາຄາທີ່ສາມາດທຸກຄົນຈັບຕ້ອງໄດ້ເນາະ. ສະໝັກເປັນສະມາຊິກກໍຄືຊື້ສິນຄ້າໄປໃຊ້ເນາະ ໃນລາຄາເລີ່ມຕົ້ນຢູ່ທີ່ 2,500 ບາດເນາະ. ບາງຄົນກໍວ່າເປັນໜີ້ເປັນສິນຢູ່ ບໍ່ມີເງິນມາລົງທຶນ ບໍ່ມີເງິນມາຊື້ດອກ ກໍບໍ່ເປັນຫຍັງເນາະ. ບາງຄົນຄິດວ່າ ຖ້າວ່າເງິນ 2,500 ນີ້ຊິເຮັດໃຫ້ທ່ານຈົນລົງ ກໍແລ້ວແຕ່ເນາະ. ສຳລັບບາງຄົນກໍລອງໄປຕັດສິນໃຈກັດຟັນເບິ່ງ ຫາເບິ່ງເນາະ. ສຳລັບຂ້າພະເຈົ້າກໍວ່າ 2,500 ນີ້ກໍຫາຍາກຢູ່ ຫາຍາກເຕີບໜຶ່ງເນາະ ຫາຍາກຫຼາຍເຕີບວ່າຊັ້ນສາ ແຕ່ກໍສາມາດຫາໄດ້ເນາະ ເພື່ອຊິມາເຮັດໃຫ້ເຮົາມີຊີວິດທີ່ດີຂຶ້ນເນາະ ມາສ້າງຊີວິດເນາະ. ບາງຄົນກໍໄປຊື້ເລກໄປກິນເຫຼົ້າ 2,500 ມື້ດຽວກໍເບິດກໍມີເນາະ. ແຕ່ນີ້ເປັນການລົງທຶນທີ່ຂ້າພະເຈົ້າກ້າຮັບປະກັນເລີຍວ່າຈະບໍ່ຜິດຫວັງແນ່ນອນເນາະ ຈະບໍ່ຂາດທຶນແນ່ນອນ ເພາະວ່າເລີ່ມຕົ້ນຂັ້ນຕ່ຳສຸດກໍ 2,500 ແລະ ເຮັດໃຫ້ເຮົາມີລາຍໄດ້ໄປຕະຫຼອດຊີວິດເນາະ. ທຸກຄົນຄິດວ່າຈະສົມຄວນລົງທຶນບໍ່ ສົມຄວນເອົາບໍ່ເນາະ. ຂ້າພະເຈົ້າເອງກໍເຮັດມາໄດ້ບໍ່ດົນ ແຕ່ກໍມີຜົນສຳເລັດແລ້ວເນາະ ມີລາຍໄດ້ກັບບໍລິສັດ ພາຍໃນເດືອນໜຶ່ງມີລາຍໄດ້ເກືອບໝື່ນເນາະ ໃນການທີ່ລົງທຶນ 2,500 ໄດ້ສິນຄ້າມາໃຊ້ເນາະ ແຖມຍັງມີລາຍໄດ້ເຂົ້າມາທຸກມື້ທຸກມື້ເນາະ. ເປັນບໍລິສັດເຄືອຂ່າຍດຽວເນາະ ທີ່ຂ້າພະເຈົ້າໄດ້ເຂົ້າມາເຮັດແລ້ວມີລາຍໄດ້ພາຍໃນເດືອນດຽວເນາະ. ກ່ອນອື່ນກໍເຄີຍເຮັດເຄືອຂ່າຍມາຄືກັນເນາະ ບໍລິສັດອື່ນກໍເຄີຍເຮັດມາຫຼາຍ ຫຼົງທາງຢູ່ 2-3 ປີກໍມີເນາະ ແຕ່ກໍບໍ່ມີລາຍໄດ້ກັບບໍລິສັດທີ່ເຄີຍເຮັດມາແມ້ແຕ່ບາດດຽວເນາະ. ເອົາຕົງໆວ່າບໍ່ເຄີຍໄດ້ກັບບໍລິສັດເນາະ ແຕ່ວ່າມື້ນີ້ເຮົາຊິບໍ່ຂໍເວົ້າເຖິງເນາະ ເວົ້າສະເພາະເຈາະຈົງວ່າອິນດຣີມ ທ່ານລົງມາສະໝັກເປັນສະມາຊິກແລ້ວເນາະ. ໃນການສະໝັກເປັນສະມາຊິກຄັ້ງແລກກໍຄືຊື້ສິນຄ້າໄປໃຊ້ໃນລາຄາ 2,500 ບາດເນາະ ໄປກັດຟັນມາຮູບແບບໃດກໍຕາມເນາະ ມາເປັນສະມາຊິກໃຫ້ໄດ້ມື້ນີ້ເນາະ. ແລະ ໜ້າທີ່ດຽວຂອງສະມາຊິກອິນດຣີມເຮົາກໍຄືປະຊາສຳພັນບອກຕໍ່ສອງຄົນເນາະ ກັດຟັນໃຫ້ໄດ້ເນາະ ໄປແນະນຳພໍ່ແມ່ພີ່ນ້ອງເອື້ອຍອ້າຍທຸກຄົນເນາະ ທີ່ເຮົາຢາກຈະໃຫ້ເຂົາມີລາຍໄດ້ຄືກັນກັບເຮົາ ໄປແນະນຳບອກຕໍ່ແຄ່ສອງຄົນເທົ່ານັ້ນເນາະ. ເຮົາບໍ່ໃຫ້ເຮັດຄົນດຽວ ເຮົາມີທີມງານຊ່ອຍເນາະ ບໍ່ວ່າຊິເປັນ ຊ່ອຍເຫຼືອໃນທາງດ້ານຕ່າງໆເນາະ, ເຮັດໃຫ້ທ່ານສາມາດໄປແນະນຳບອກຕໍ່ຄົນໄດ້ເນາະ. ໂຕນີ້ບໍ່ຕ້ອງຢ້ານວ່າທ່ານຈະຕ້ອງໄດ້ເຮັດຄົນດຽວ, ເຮົາມີທີມງານຊ່ອຍເຫຼືອເນາະ ສຳລັບໃຜທີ່ແນະນຳບໍ່ເປັນ ຫຼືວ່າສົ່ງຕໍ່ບໍ່ເປັນ. ແລ້ວກະໃນຂັ້ນຕອນຕໍ່ໄປເນາະ ເຮົາແນະນຳໄດ້ສອງຄົນ ກໍຄືສຳເລັດເສັດສິ້ນງານຂອງເຮົາແລ້ວ ກໍຈະມີລາຍໄດ້ເຂົ້າມາເລີຍໃນຂໍ້ນີ້ເນາະ. ທຸກຄົນທີ່ເຂົ້າມາກໍຈະມີໜ້າທີ່ດຽວກັນ ຢ່າງທີ່ຂ້າພະເຈົ້າບອກໄປ ກໍຄືແນະນຳບອກຕໍ່ສອງຄົນ. ຖ້າແນະນຳບອກຕໍ່ສອງຄົນໄດ້ແລ້ວ ກໍຄືສຳເລັດເສັດສິ້ນ, ທີ່ເຫຼືອກໍມີແຕ່ໄປຊ່ອຍເຫຼືອເຂົາເນາະ ໃຫ້ເຂົາໄປປະຊາສຳພັນບອກຕໍ່ໃຫ້ໄດ້ເນາະ. ເທົ່ານີ້ເອງກໍຊິມີລາຍໄດ້ເຂົ້າມາແລ້ວເນາະ. ໃນກໍລະນີນີ້ຈະເປັນລາຍໄດ້ການຈັບຄູ່ເນາະ, ໂຕນີ້ຄືບໍ່ມີຈຳກັດຊັ້ນລູກຫຼານເຫຼນດອນເນາະ, ມີແຕ່ສະມາຊິກເຮົາເຂົ້າມາແລ້ວ ໄປແນະນຳບອກຕໍ່ເຂົ້າມາ ຈັບຄູ່ ເຮົາກໍຊິມີລາຍໄດ້ນຳເຂົາເນາະ, ເຂົາກໍຊິມີລາຍໄດ້ຂອງເຂົາ, ເຮົາໃນຖານະເປັນຕົ້ນສາຍ ເຮົາກໍຊິມີລາຍໄດ້ຂອງເຮົາເນາະ. ໂຕນີ້ບໍ່ມີວັນສິ້ນສຸດ, ລາຍໄດ້ໂຕນີ້ຖ້າມີເຂົ້າມາທຸກມື້ ສະມາຊິກເຮົາໄປແນະນຳບອກຕໍ່ທຸກມື້ ກໍຈະມີລາຍໄດ້ ເຮົາກໍຈະມີລາຍໄດ້ນຳເຂົາທຸກມື້ຄືກັນເນາະ, ສູງສຸດຢູ່ທີ່ອິນດີມກໍວັນລະ 40,000 ບາດເນາະ. ແລະໃນບໍລິສັດອິນດີມເອງກໍມີຜູ້ທີ່ໄດ້ເຮັດໄດ້ມາແລ້ວເນາະ, ວັນລະ 40,000 ບາດນີ້ມີຄົນສຳເລັດມາແລ້ວເນາະ. ເຮົາກໍຈະເຫັນຄື ໜຶ່ງເນາະ ທ່ານຕ້ອງເລີ່ມໃຫ້ໄດ້ເນາະ, ຢາກມີລາຍໄດ້ໄປປົດໜີ້ປົດສິນ, ມີລາຍໄດ້ໄປໜຶ່ງຊ່ອງທາງເນາະ, ເຂົ້າມາປ່ຽນແປງຊີວິດ ເຮັດໃຫ້ມີຊີວິດທີ່ດີຂຶ້ນເນາະ, ກໍຄືເອົາໂຕເຂົ້າມາຢູ່ໃນບໍລິສັດອິນດີມໃຫ້ໄດ້ເນາະ ໜຶ່ງ. ສອງກໍຄືສະໝັກເຂົ້າມາແລ້ວກໍ ສອງກໍຄືປະຊາສຳພັນເນາະ, ປະຊາສຳພັນບອກຕໍ່ສອງຄົນເນາະ, ບອກຕໍ່ສອງຄົນກໍຄືສຳເລັດເສັດສິ້ນເນາະ. ທີ່ເຫຼືອວ່າກັນ ບາງຄົນຢາກມີລາຍໄດ້ເຂົ້າມາໄວໆແດ່ ກໍໄປຊ່ອຍເຫຼືອເຂົາເນາະ ໃຫ້ເຂົາມີລາຍໄດ້ເກີດ, ເຮົາກໍຊິມີລາຍໄດ້ນຳກັນເນາະ. ອັນນີ້ກໍຈົບເນາະ, ຄືງານຂອງເຮົາກໍຄືມີເທົ່ານີ້ຈິງໆ ໂດຍທີ່ບໍ່ຕ້ອງໄປຂາຍສິນຄ້າ, ບໍ່ຕ້ອງໄປພຣີເຊັນສິນຄ້າເນາະ, ພຽງແຕ່ເອົາໂຕເຂົ້າມາຢູ່ໃນທຸລະກິດອິນດີມເນາະ. ຊ່ວງນີ້ກໍເປັນໂອກາດດີທີ່ກຳລັງເປີດໂຕໃໝ່ເນາະ, ຖ້າໃຜຮູ້ກ່ອນແລ້ວເຂົ້າມາຢູ່ກ່ອນ ກໍຈະມີລາຍໄດ້ເຂົ້າມາໃຫ້ເຮົາກ່ອນໝູ່ເນາະ, ອາດຈະເປັນຄົນຕົ້ນສາຍຂອງປະເທດລາວເຮົາທີ່ຈະມີລາຍໄດ້ ຫຼືວ່າປະສົບຜົນສຳເລັດກັບທຸລະກິດອິນດີມເນາະ. ບໍ່ແນ່ເນາະ, ຄົນທີ່ເປັນລຸ້ນແລກໆຂອງ ສປປ ລາວ ອາດຈະເປັນທ່ານກໍໄດ້ເນາະ, ພຽງແຕ່ຕັດສິນໃຈເຂົ້າມາຮ່ວມງານກັບເຮົາເນາະ, ເຮົາຍິນດີຈະໃຫ້ຄຳແນະນຳຊ່ອຍເຫຼືອເນາະ ທຸກຢ່າງເນາະ, ບໍ່ວ່າຈະເປັນຕັ້ງແຕ່ຈັບມື ພາເຮັດພາທຳເນາະ ທຸກຢ່າງເນາະ, ພາເຮັດບໍ່ເປັນກໍສາມາດເຂົ້າມາໄດ້ເນາະ. ອັນນີ້ກໍມາບອກກ່າວກັນເບື້ອງຕົ້ນສ່ຳນີ້ກ່ອນເນາະ, ດຽວໂອກາດໜ້າເຮົາມາພໍ້ກັນໃໝ່ເນາະ. ສະບາຍດີ.